ຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວເມືອງເຊໂປນ ຈັດພິທີມອບໃບສັນລະເສີນໃຫ້ແກ່ຜູ້ປະກອບສ່ວນເຂົ້າໃນວຽກງານປະກວດນາງສາວສະຫວັນປີ 2016 ເພື່ອເປັນການສັນລະເສີນບັນດາບໍລິສັດ, ນັກທຸລະກິດ, ເຈົ້າຂອງໂຮງແຮມ, ເຮືອນພັກ, ຮ້ານອາຫານ, ຮ້ານກິນດື່ມ ແລະ ສະຖານທີ່ບັນເທີງທີ່ໄດ້ປະກອບສ່ວນຮັບໃຊ້ເຂົ້າໃນງານປະກວດນາງສາວສະຫວັນປີ 2016 ຈຳນວນສີ່ທ່ານ. ດັ່ງນັ້ນ, ມາໃນຕອນບ່າຍຂອງວັນທີ 27 ກຸມພາ 2017 ນີ້, ຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວເມືອງເຊໂປນ ຈຶ່ງໄດ້ຈັດພິທີມອບໃບສັນລະເສີນຂຶ້ນເປັນທາງການ, ໂດຍເປັນກຽດຂຶ້ນມອບ ທ່ານ ຄຳຫຼ້າ ພົມວິໄຊ ຮອງເຈົ້າເມືອງເມືອງເຊໂປນ ທັງເປັນຜູ້ຊີ້ນຳຂົງເຂດວັດທະນະທຳສັງຄົມ ຂຶ້ນຮັບຕາງໜ້າບໍລິສັດ, ນັກທຸລະກິດ, ເຈົ້າຂອງໂຮງແຮມ, ເຮືອນພັກ, ຮ້ານອາຫານ, ກິນດື່ມ ແລະ ຮ້ານບັນເທີງ, ຊ້ອງໜ້າຫົວໜ້າຄະນະຫ້ອງການຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວ, ນັກທຸລະກິດ, ໂຮງແຮມ, ເຮືອນພັກ, ຮ້ານອາຫານ ແລະ ພະນັກງານຫ້ອງການຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວເມືອງ ເປັນສັກຂີພະຍານນຳດ້ວຍ. ສຸດທ້າຍ, ທ່ານ ຄຳຫຼ້າ ພົມວິໄຊ ກໍໄດ້ໃຫ້ກຽດຂຶ້ນໂອ້ລົມ ແລະ ໃຫ້ທິດເຍືອງທາງ, ຊຶ່ງກ່ອນອື່ນທ່ານໄດ້ຍ້ອງຍໍ ແລະ ຊົມເຊີຍມາຍັງຜູ້ປະກອບການທີ່ໄດ້ໃຫ້ການສະໜັບສະໜູນ ແລະ ຮຽກຮ້ອງມາຍັງຜູ້ປະກອບການ, ເຈົ້າຂອງທຸລະກິດ, ໂຮງແຮມ, ເຮືອນພັກ, ຮ້ານອາຫານ, ຮ້ານກິນດື່ມ ແລະ ຮ້ານບັນເທີງ ໃຫ້ເອົາໃຈໃສ່ຈັດຕັ້ງປະຕິບັດຕາມລະບຽບການທີ່ໄວ້ ຍົກສູງຄຸນນະພາບຂອດການບໍລິການ, ຈັດຕັ້ງຜັນຂະຫຍາຍວຽກງານການທ່ອງທ່ຽວພາຍໃນເມືອງໃຫ້ມີບາດກ້າວຂະຫຍາຍຕົວ.